ໜຸ່ມລາວຖືກນາຍຈ້າງເນາະ ລຸມທຳລາຍຮ່າງກາຍ ຫຼືວ່າທຳຮ້າຍຮ່າງກາຍ ແລ້ວກະໄດ້ເຂົ້າໄປແຈ້ງຄວາມ ຕຳຫຼວດບອກວ່າຕ້ອງຖ້າປະມານອາທິດສອງອາທິດວ່າຊັ້ນ. ແອດມິນກໍບໍ່ເຂົ້າໃຈເລີຍວ່າເປັນຫຍັງຕຳຫຼວດເພິ່ນບໍ່ຮັບແຈ້ງຄວາມ ຫຼືຖ້າໃຫ້ປ່ຽນໃຈບໍ ຫຼືວ່າຕ້ອງຖ້າຄິວມັນຫຼາຍບໍ ແອດມິນກໍບໍ່ເຂົ້າໃຈເນາະ. ຖ້າແມ່ນວ່າ FC ຄົນໄທຮູ້ກໍລອງບອກໃຫ້ແດ່ເນາະ. ໜຸ່ມລາວຄົນດັ່ງກ່າວນີ້ຖືກທຳຮ້າຍຮ່າງກາຍ ຄືລຸມທຳຮ້າຍຮ່າງກາຍ ແລ້ວກໍມີການຂູ່ພ້ອມເນາະ ຂູ່ວ່າຊິເອົາຊີວິດວ່າຊັ້ນ. ພີ່ນ້ອງເນາະ ຊິເປັນຈັ່ງໃດໄປເບິ່ງກັນ. ກັບສະບາຍດີ ແລ້ວກະສະຫວັດດີ FC ທັງຝັ່ງໄທ ແລ້ວກະຝັ່ງລາວເນາະ ຂ້ານ້ອຍເນາະ. ໄປຟັງເບິ່ງເນາະ ໜຸ່ມລາວຄົນນີ້ເວົ້າກ່ອນ. ເຫດເກີດຂຶ້ນເມື່ອວັນທີ 26 ຕອນເຊົ້າ ເປັນວັນພຸດ ເກີດມາປະມານ 8 ໂມງ 30 ນາທີນີ້ແຫຼະ. ພໍເລື່ອງທີ່ເກີດເຫດຂຶ້ນນະ ເຂົາໂທໃຫ້ນ້ອງໄປຫາ ເພາະວ່ານ້ອງຂອບລາອອກ ແລ້ວທີນີ້ແຟນນ້ອງກໍອອກນຳນະ. ພໍໄປເຖິງແລ້ວ ເຂົາວ່າຊິລົມນຳ ໂທມາ. ພໍໄປເຖິງແລ້ວ ເຂົາກໍລາກຄໍເສື້ອໄປ ແລ້ວກໍກະທື່ບເລີຍ. ນ້ອງກໍມີຄລິບຢູ່ ນ້ອງຖ່າຍຄລິບໄວ້ ແລ້ວນ້ອງຊິເປີດຄລິບໃຫ້ເບິ່ງ. ເກືອບເອົາໂຕບໍ່ລອດອະ ເພາະເຂົາເຮັດແບບນີ້ນະ. ອີກຢ່າງເຮົາກໍຕັ້ງສະຕິບໍ່ທັນນະ. ອັນນີ້ຄົນເສື້ອລາຍໆນີ້ແມ່ນເປັນນ້ອງເຂີຍຂອງຄົນທີ່ວ່າຈັບຜົມກະທື່ບນະ ແຕ່ວ່າເຂົາກໍລຸມຊ່ອຍກັນນັ້ນແຫຼະ ຍາດພີ່ນ້ອງເຂົາ. ແລະຄົນເສື້ອດຳນັ້ນກໍເປັນພີ່ນ້ອງເຂົາ. ອີກຄົນເສື້ອສີຊົມພູນະເປັນເພື່ອນຂອງຜົມ ທີ່ຕິດຕໍ່ຫາງານໃຫ້ຜົມໄປທຳງານນຳ. ອັນນີ້ແລ້ວ ເລື່ອງອັນນີ້ທຸກຄົນຝາກໄວ້ນຳ. ຄືຜົມຢາກດຳເນີນຄະດີເຂົາໃຫ້ມັນເຖິງທີ່ສຸດເລີຍ. ຜົມຢາກດຳເນີນຄະດີເຂົາໃຫ້ມັນເຖິງທີ່ສຸດເລີຍ. ທີນີ້ຜົມໄປແຈ້ງຄວາມໄປແລ້ວ ແຕ່ວ່າຕຳຫຼວດນະບອກວ່າຕ້ອງລໍເປັນອາທິດພຸ້ນ. ແລ້ວທີນີ້ເຂົາຂູ່ຂ້າຜົມທຸກວັນທຸກວັນ ແລ້ວຮູ້ຮອດສະຖານທີ່ທີ່ຜົມຢູ່ ແລ້ວກໍເລກຫ້ອງທີ່ຜົມຢູ່. ທີນີ້ມັນມີຄົນທີ່ບອກວ່າ ມຶງລີບໜີເລີຍນະ ຖ້າມຶງໜີ ມຶງຕາຍແນ່. ເຂົາຂູ່ຜົມແບບນີ້. ທີນີ້ຜົມກໍ ຢູ່ໄປດີກວ່າຈະມາຕາຍເປົ່າໆ ກັບບ້ານດີກວ່າ. ຖ້າເປັນແບບນີ້ ມັນເຖື່ອນຂະໜາດນີ້ ເຂົາບອກວ່າເຂົາຮູ້ຈັກໝົດທຸກຄົນໃນຕະຫຼາດບາງໃຫຍ່ຊິຕີ ພິກັດນະ. ຝາກໜ່ວຍງານທີ່ກ່ຽວຂ້ອງໄປຕວດສອບເຂົາດ້ວຍ. ຄົນໃນຄລິບຕາມພາບເລີຍຄັບ. ແອດມິນກໍບໍ່ຮູ້ດອກວ່າຄວາມເປັນໄປເປັນມາເປັນແນວໃດເນາະ ລະຫວ່າງອະດີດນາຍຈ້າງ ຫຼືວ່ານາຍຈ້າງຂອງໜຸ່ມລາວຄົນນີ້ ຫຼືວ່າບ່າວຄົນນີ້ເນາະ ແອດມິນກໍບໍ່ຮູ້ດອກວ່າຕົ້ນສາຍປາຍເຫດມັນເປັນແນວໃດ. ແຕ່ວ່າແອດມິນເບິ່ງແລ້ວນີ້ ການທີ່ຈະມາລົງໄມ້ລົງມືນີ້ ມັນບໍ່ສົມຄວນ ມັນບໍ່ເໝາະສົມເນາະ. ມີຫຍັງກໍເວົ້າກັນເນາະວ່າ ນ້ອງຢ່າຟ້າວອອກເດີ ອ້າຍຫາຄົນໄດ້ກ່ອນ ຫຼືອີ່ຫຍັງກໍແລ້ວແຕ່ເນາະ ຫຼືວ່າຈັ່ງໃດກໍຄ່ອຍໆເວົ້າຄ່ອຍຈາກັນ ເພາະວ່າຄົນເຮົານີ້ມັນເວົ້າຈາກັນໄດ້ຢູ່ແລ້ວແຫຼະ. ຖ້າແມ່ນວ່າມາເຮັດນິໄສແບບຈັ່ງຊີ້ນະ ທຳໂຕແບບເໜືອກົດໝາຍແບບນີ້ ແອດມິນເຊື່ອເລີຍວ່າຄົນໄທນີ້ທີ່ເຂົາເປັນຄົນດີໆເນາະ ມີມາລະຍາດ ເປັນຄົນໃຈກວ້າງ ທີ່ ເຊິ່ງແອດມິນກໍເຫັນສ່ວນຫຼາຍຊິຄົນໄທດີມີນ້ຳໃຈເນາະ ແຕ່ວ່າບາງຄົນກໍມີເນາະວ່ານິໄສຄັບແຄບແບບນີ້ເນາະ ນິໄສແບບຢາກລົງໄມ້ລົງມືເນາະ. ແອດມິນວ່າບໍ່ຮູ້ວ່າໄປໂກດແຄ້ນອີ່ຫຍັງເນາະ ທີ່ແບບທຳຮ້າຍຮ່າງກາຍແບບນີ້ເນາະ. ແອດມິນເບິ່ງແລ້ວເນີ້ຍ ມັນບໍ່ຄ່ອຍໂອເຄເນາະ ມັນບໍ່ເໝາະສົມເນາະ ທີ່ຈະທຳຮ້າຍຮ່າງກາຍຄົນຄົນໜຶ່ງທີ່ບໍ່ມີທາງສູ້ ແລ້ວກະຄົນໜຶ່ງນີ້ທີ່ຈາກບ້ານຈາກເມືອງມາໄກແບບນີ້ນະ ມາຫາເງິນສົ່ງເງິນໃຫ້ຄອບຄົວ ແລ້ວກະມາພໍ້ແບບນີ້ ມັນຮູ້ສຶກແບບຈັ່ງໃດ ທໍ້ຖອຍເນາະ. ບາງຄົນມັນຮູ້ສຶກແບບເຮັດຈັ່ງໃດຄອບຄົວກໍຢາກໄດ້ເງິນເນາະ ມັນກະຈັກຈັ່ງໃດເນາະ. ແອດມິນເຊື່ອວ່າຄົນໄທຫຼາຍຄົນອາດຊິເຫັນໃຈນ້ອງຄົນນີ້ແຫຼະ ຕາມທີ່ແອດມິນເຫັນໃນຄອມເມັນເນາະ ຄົນໄທສ່ວນຫຼາຍເນາະ ເຫັນໃຈນ້ອງຄົນນີ້ເນາະ ໜຸ່ມລາວຄົນນີ້ເນາະ ໃຫ້ໄປແຈ້ງຄວາມໃຫ້ນັ້ນໃຫ້ນີ້. ແຕ່ຕາມທີ່ໃນຄລິບທີ່ລາວວ່ານັ້ນແຫຼະ ລາວກໍໄດ້ແຈ້ງຄວາມແລ້ວ ແຕ່ວ່າຖ້າເນາະ 1 ອາທິດ 2 ອາທິດ ແອດມິນກໍບໍ່ເຂົ້າໃຈດອກ ເປັນຫຍັງລະບົບການແຈ້ງຄວາມນີ້ມັນຄືບໍ່ໄດ້ຮັບເລື່ອງທັນທີເລີຍ ຕ້ອງຖ້າໃຫ້ຖອດໃຈກ່ອນບໍ່ ຫຼືວ່າຖ້າໃຫ້ຄິວທີ່ມັນຄິວຫຼາຍບໍ່ ອັນນີ້ແອດມິນກໍບໍ່ຮູ້. ຖ້າແມ່ນວ່າ FC ຄົນໄທຮູ້ແລ້ວກໍລອງຄອມເມັນບອກແອດມິນວ່າເປັນຫຍັງເພິ່ນຄືບໍ່ຮັບແຈ້ງຄວາມທັນທີເລີຍອີ່ຫຍັງບໍ່ ແອດມິນກໍບໍ່ເຂົ້າໃຈເນາະ. ຖ້າແມ່ນວ່າເນາະ ເຮົາບໍ່ແຈ້ງຄວາມນີ້ ມັນຊິມີອາຍຸຄວາມບໍ່ໃນການແຈ້ງຄວາມນີ້? ຢ່າງເຊັ່ນວ່າ ສົມມຸດວ່າຄະດີນີ້ນີ້ຕ້ອງມີອາຍຸຄວາມໃນການໄປແຈ້ງຄວາມນີ້ປະມານເດືອນ ຫຼື 2 ເດືອນ 3 ເດືອນບໍ ກໍວ່າກັນໄປ ຫຼືວ່າອາທິດ 2 ອາທິດບໍ ແອດມິນກໍບໍ່ຄ່ອຍຮູ້ກົດໝາຍຂໍ້ນີ້ເນາະ. ໃນການທີ່ແບບເຮົາຊິໄປແຈ້ງຄວາມນີ້ ມັນມີກຳນົດບໍ່? ມັນມີເວລາ ມັນມີໄລຍະເວລາຂອງມັນໃນການແຈ້ງ. ຖ້າແມ່ນເຮົາບໍ່ແຈ້ງ ມັນກໍເບິດອາຍຸ ເຮົາກໍແຈ້ງບໍ່ໄດ້ອີກແລ້ວ ອີ່ຫຍັງປະມານນີ້ ຫຼືບໍ່ ຕ້ອງໄປສຶກສາອີກເນາະ. ບ່າວຄົນນີ້ເຈົ້າລອງໄປສຶກສາເບິ່ງເນາະວ່າ ເຂົາມີກຳນົດເວລາໃນການແຈ້ງຄວາມບໍ່ເນາະ ວ່າຄັນແມ່ນວ່າ ມັນເບິດອາຍຸການແຈ້ງຄວາມ ເຮົາກໍຊິໄປແຈ້ງຄວາມເຂົາບໍ່ໄດ້ເດ້. ເຮົາກໍຕ້ອງເບິ່ງໄປ ກໍລອງໄປສຶກສາເບິ່ງເນາະ. ແຕ່ວ່າແອດມິນເບິ່ງແລ້ວເນີ້ຍ ໜ້າຊິຫຼັກເດືອນພຸ້ນລະ. ແຕ່ວ່າຈັ່ງໃດກໍລອງໃຫ້ໄປເບິ່ງເນາະ. ຖ້າແມ່ນວ່າເນາະ ມັນບໍ່ໄດ້ແທ້ໆ ກໍລອງໃຫ້ຕິດຕໍ່ໄປເພຈສາຍໄໝນະ ເພິ່ນຊ່ອຍ ຫຼືວ່າກົມແຮງງານເນາະ ແຮງງານຕາມບັດ MOU ຂອງເຮົາຫັ້ນນະ ວ່າມັນຂຶ້ນກັບຈັງຫວັດໃດ ຂຶ້ນກັບເຂດໃດ ເຮົາກໍໄປແຈ້ງເນາະ ເຂດນັ້ນເລີຍວ່າ ນາຍຈ້າງແນວນັ້ນແນວນີ້ ຫຼືວ່າບໍ່ໄດ້ຈ່າຍຄ່າແຮງບໍ່ ສາມາດທີ່ຈະແຈ້ງໄດ້ ບໍ່ຕ້ອງຢ້ານເນາະພີ່ນ້ອງ. ແອດມິນເຊື່ອວ່າກົມແຮງງານ ຫຼືວ່າເຈົ້າໜ້າທີ່ທີ່ເພິ່ນຮັບຜິດຊອບນີ້ ເພິ່ນໃຫ້ຄວາມເປັນທຳຢູ່ແລ້ວແຫຼະເນາະ. ຖ້າແມ່ນວ່າເນາະ ມີການຂົ່ມຂູ່ຢ່າງທີ່ໜຸ່ມລາວຄົນນີ້ເວົ້ານີ້ ແຮ່ງໜັກຂຶ້ນອີກເດ້. ການເນາະ ທຳຮ້າຍຮ່າງກາຍ ຖ້າແມ່ນວ່າບໍ່ມີການບາດເຈັບອີ່ຫຍັງຫຼວງຫຼາຍ ມັນກໍຖືວ່າຖືກປັບ 400-500 ຫຼື 1000 ແລ້ວກໍແລ້ວໄປ. ຄັນແມ່ນວ່າບໍ່ມີການບາດເຈັບອີ່ຫຍັງຢ່າງທີ່ເຫັນນັ້ນແຫຼະ ກະບໍ່ໄດ້ມີຫຍັງຫຼາຍ. ແຕ່ວ່າການຂົ່ມຂູ່ເນາະ ຖ້າມີຫຼັກຖານເນາະ ການຂົ່ມຂູ່ ຫຼືວ່າມີພະຍານເນາະ ວ່າມີການຂົ່ມຂູ່ໃນລັກສະນະນີ້ ຄືໂທດມັນຊິສູງກວ່າການທີ່ໄປລົງໄມ້ລົງມືອີກເນາະ. ເພາະວ່າຫຍັງ ມັນເປັນການຂົ່ມຂູ່ໃຫ້ຫວາດກົວເນາະ ເຊິ່ງມັນກະຂັ້ນຕ່ຳເຂົ້າຄຸກ ຈຳເຖິງປັບນີ້ປະມານ 3 ເດືອນ ປັບປະມານ 10,000 ບາດ. ອັນນີ້ຄືຕ່ຳສຸດ. ຖ້າແມ່ນວ່າເນາະ ແບບຂູ່ຫຼາຍຖ້ຽວນະ ຈົງໃຈທີ່ຈະຂູ່ ຫຼືວ່າມີຫຼາຍຄົນ ຫຼືວ່າມີອາວຸດ ມັນກໍຊິໜັກຂຶ້ນມາອີກເດ້ພີ່ນ້ອງ. ກໍຄືເຂົ້າຄຸກ 3 ປີ ແລ້ວກໍປັບປະມານ 30,000 ບາດ ຫຼືວ່າເຖິງ 100,000 ບາດ. ຄືແຮງເນາະ ການຂົ່ມຂູ່ເນາະ. ຖ້າແມ່ນວ່າຂູ່ມີອາວຸດ ຂູ່ຫຼາຍຄົນ ຂູ່ເປັນກຸ່ມ ຂູ່ເປັນທີມ ກໍຊິໜັກຂຶ້ນອີກເນາະ. ມັນກໍແລ້ວແຕ່ກໍລະນີໄປ ກໍລອງໄປແຈ້ງຄວາມເບິ່ງ. ຖ້າແມ່ນວ່າມີພະຍານ ມີຜູ້ທີ່ເປັນພະຍານໃຫ້ເຮົາໄດ້ ຫຼືວ່າເຮົາມີຫຼັກຖານ ມີຄລິບສຽງອີ່ຫຍັງນີ້ ສາມາດທີ່ຈະໄປແຈ້ງຄວາມໄດ້. ແອດມິນຄິດວ່າເຈົ້າໜ້າທີ່ໄທ ຫຼືວ່າກົດໝາຍໄທນີ້ຕ້ອງໃຫ້ຄວາມທ່ຽງທຳຢູ່ແລ້ວ ເພາະວ່າແອດມິນກໍເຫັນຫຼາຍຄົນແລ້ວເນາະ. ກໍລອງໄປແຈ້ງຄວາມເບິ່ງ ແລ້ວກໍຖ້າມີຫຍັງໄກ່ເກ່ຍກັນໄດ້ ກໍລອງເວົ້າກັນເບິ່ງວ່າພໍຊິຍອມຄວາມກັນໄດ້ບໍ່. ຖ້າແມ່ນວ່າຜູ້ກ່ຽວເນາະ ຜູ້ທີ່ກະທຳຜິດ ຫຼືນາຍຈ້າງນີ້ຍັງບໍ່ຕິດຕໍ່ມາ ຫຼືຈັ່ງໃດ ຫຼືວ່າອາດຊິຂົ່ມຂູ່ເພີ່ມ ກໍຕ້ອງໄດ້ດຳເນີນການຢ່າງເດັດຂາດ ຄືຈັ່ງວ່ານັ້ນແຫຼະ. ເພາະວ່າມັນກໍຕ້ອງເປັນແບບຢ່າງໃຫ້ເຫັນເນາະວ່າ ກົດໝາຍຢູ່ປະເທດໄທນີ້ມັນສັກສິດແທ້ເນາະ ມັນສາມາດທີ່ຈະທ່ຽງທຳແທ້ ມັນສາມາດທີ່ຈະເອົາຜິດແທ້ ເຖິງແມ່ນວ່າຄົນຄົນນັ້ນ ຜູ້ເສຍຫາຍນັ້ນຊິເປັນຄົນຕ່າງດ້າວ ຫຼືເປັນຄົນຕ່າງຊາດກໍຕາມເນາະ. ແອດມິນກໍເຫັນຫຼາຍເນາະ ສາມາດທີ່ຈະເອົາຜິດໄດ້ເນາະ. ສິ່ງສຳຄັນ ຖ້າແມ່ນວ່າມັນລ່າຊ້າ ເຈົ້າໜ້າທີ່ຕຳຫຼວດເພິ່ນອາດຊິຕິດຄິວຫຼາຍບໍ່ ຫຼືອີ່ຫຍັງ ກະໃຫ້ລອງຕິດຕໍ່ໄປຍັງເພຈສາຍໄໝລອງເບິ່ງເນາະ ຫຼືວ່າກົມແຮງງານລອງເບິ່ງເນາະ. ແຕ່ວ່າແອດມິນເຫັນແລ້ວນີ້ ຄົນໄທຫຼາຍຄົນນີ້ກໍບໍ່ມັກດອກ ເຖົ້າແກ່ ຫຼືວ່າອະດີດນາຍຈ້າງມາເຮັດແບບນີ້ເນາະ. ແອດມິນໄປອ່ານເບິ່ງໃນຄອມເມັນນີ້ກະມີຄົນໄທເຂົ້າມາຄອມເມັນວ່າ ຕ້ອງແຈ້ງຄວາມ ຕ້ອງແຈ້ງກົມແຮງງານເນາະ. ແນ່ນອນຢູ່ແລ້ວ ມັນກໍຕ້ອງມີຄົນດີຄົນຊົ່ວ. ສົມມຸດວ່າຖ້າແມ່ນວ່າຄົນໄທນີ້ໄປເຮັດວຽກຢູ່ເກົາຫຼີບໍ ຢູ່ອິດສະຣາເອວບໍ ຖ້າແມ່ນວ່າໄປພໍ້ຄົນໃນທ້ອງຖິ່ນເຂົາເຮັດແບບນີ້ກັບຄົນໄທ ກໍພວກເຮົາກໍຍັງຊິບໍ່ມັກແມ່ນບໍ່ລະ? ສົມມຸດວ່າໄປປະເທດລາວ ຖືກຄົນລາວເຮັດແບບນີ້ເນາະ ແອດມິນເບິ່ງແລ້ວເນາະ ພີ່ນ້ອງຮ່ວມຊາດ ຫຼືວ່າຄົນໄທດ້ວຍກັນເຫັນແລ້ວອາດຊິບໍ່ມັກຄືກັນແມ່ນບໍ່ລະພີ່ນ້ອງ? ຊິມາເຮັດແບບນີ້ ມີຫຍັງກໍຄ່ອຍເວົ້າຄ່ອຍຈາກັນເນາະ ມີຫຍັງກໍຢ່າເຮັດແບບນີ້ເນາະ ໃຫ້ເນາະ ໃຊ້ສະຕິເນາະ. ຖ້າແມ່ນວ່າໃຊ້ອາລົມມາເປັນອັນດັບໜຶ່ງ ທຸກສິ່ງທຸກຢ່າງພັງໄປໝົດເນາະ ມັນຊິທຳລາຍອະນາຄົດຂອງເຮົາພ້ອມ. ຖ້າແມ່ນວ່າເກີດເປັນຄະດີຄວາມກັນຂຶ້ນມາ ຂຶ້ນໂລງຂຶ້ນສານ ມັນກໍເສຍເວລາໃນການທຳມາຫາກິນອີກເນາະ ເສຍເວລາໄປຫາທະນາຍອີກ ມັນກໍເສຍຫຼາຍສິ່ງຫຼາຍຢ່າງເນາະ. ເພາະສະນັ້ນແລ້ວຢາກໃຫ້ເນາະ ໃຊ້ສະຕິດີໆ ຢ່າໃຊ້ອາລົມເປັນຫຼັກເນາະພີ່ນ້ອງເນາະ. ເພາະວ່າລາວໄທກໍເວົ້າກັນຮູ້ເລື່ອງແລ້ວເນາະ ລາວໄທກໍເປັນບ້ານພີ່ເມືອງນ້ອງເນາະ ເຂົ້າໃຈກັນຫຼາຍທີ່ສຸດແລ້ວນະ. ປະເທດໄທກັບປະເທດລາວມັນບໍ່ຄືປະເທດອື່ນເນາະ ແລ້ວກໍຄົນລາວມາເຮັດວຽກຢູ່ປະເທດໄທນີ້ ນ້ອຍນັກທີ່ຈະໄປສ້າງຄວາມເດືອດຮ້ອນໃຫ້ກັບຄົນໄທ ແບບຖ້າທຽບກັບປະເທດອື່ນໆທີ່ເຂົ້າມາເຮັດວຽກໃນປະເທດໄທເນາະ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.